ບໍ່ຮູ້ ບໍ່ຮູ້ ມາເລາະຕະຫຼາດນັດ. ບໍ່ຮູ້ ບໍ່ຮູ້ ດຽວອອງຊື້ອີກແລ້ວ ອອງຊື້ອີກແລ້ວ. ເຕັງ ໄກໂລ. ບໍ່ແລ້ວ. ສາມຢ່າງເນາະ 285,000 ຄຳ ໜຶ່ງ ສອງ 85 285,000 2 ລ້ານເດີ. ລ້ານໜຶ່ງບໍ່? ເບິ່ງນີ້ມັນຊິ ໂອ້ ລ້ານໜຶ່ງຫຼາຍໆ ລົບເອົາຢູ່ນີ້ເນາະ. ເດ້ ຈັບບໍ່ ຈັບໃຫ້ລາວໂລດ ຈັ່ງບໍ່ສັບສົນ. ອ້າວ ຢູ່ນີ້ເດີ ມາຖາມເດີ ຢ່າຫຼົງເດີ ຢ່າປະເດີ. ເອົາກະຕ່າມາແລ້ວມື້ນີ້ ໃສ່ກະຕ່າຂ້າງໃນ ແມ່ເອົາໃສ່ໜ້ອຍ 2 ລ້ານເນາະ ໂອເຄ. ເອົາໄປຊື້ ເອົາໄປຊື້ ເອົາໄປ ເອົາເງິນໃຫ້ນ້ອງແນ່ 285,000 ລົບ 2 ລ້ານເນາະ. ເບິ່ງແນ່ ນີ້ພຽງບັດນັກ ເຫຼືອ 1,715,000 ໜຶ່ງລ້ານ. ລະວ່າເລີຍເນາະ ໂຕ 1,715,000 ເລີຍ. ຖືໄວ້ເລີຍ ຈັບກັນຢູ່ຄືກັນ. ເຈົ້າມາຢູ່ ລຸກໄປບໍ່ໄດ້ໄດ໋. ຝົນມາແລ້ວ ຝົນມາແລ້ວ ຝົນມາແລ້ວ. ເປັນຂະໜົມນີ້ລະເພັງ. ເອົາເປັນລູກໄຂ່ ລະວ່າເປັນແຕ່ຕົວເອງ. ວ່າຊິມາຊື້ອັນ 15,000. ແຈ່ວຫຍັງ? ແຈ່ວຊີຟູດບໍ່ມີຫວາ? ນີ້ ມີຊີຟູດ ມີຄົບເລີຍ. ສາວຈຽງ ເລາະຊື້ຫຍັງນີ້? ຝົນຊິຕົກຮຳເຮົາແລ້ວ. ຝົນຊິຕົກຮຳ. ໂອ້ ຊິແກງຫຍັງເດ້? ບໍ່ແຊບນະ ມັນຕົ້ນນີ້. ປາດຸກໄປລະ ປາດຸກໄປລະ. ເອົາປາບໍ່? ກິນບໍ່ໄດ້ ປາດິບ ເອົານີ້ກໍພໍແລ້ວ. ກູໃຈຫາຍເດີ. ປານີ້ ປາດຸກແລ້ວເອີຍ. ປານິນໄດ້ໝົດລະບໍ່? ໃຫ້ແມ່ກູເດີຖ້ວຍໜຶ່ງວ່າ ກະດູກງົວນີ້ ກະດູກມັນ ໝົດລະບໍ່ປານິນຫະ? ປານິນບໍ່? ດຽວປາດຸກ ວ້າຍ ມີແຕ່ປາດຸກໄດ້ໜ້ອຍເດ້. ເອົາປາດຸກມາຍ່າງໄປ ເຂົາເອີ້ນນະ ຈັ່ງ ເອົາມາ ກິນບໍ່ໄດ້ຫວາ? ປານິນເບິດ. ຄຸນເອີຍ ແມ່ວ່າພີ່ນ້ອງປ້ອງປາຍອ່ອງ ທ່ານຄຸນຫາຍຄັບຕອນນີ້. ຄຸນເອີຍ ມັນໄປຊື້ອີ່ຫຍັງວະ? ມັນໄປຊື້ຮອດດອກ ອ່ອງ. ຈະປະເລີະ ຈະປະເລີະ ຈະປະເລີະ. ແຕ່ວ່າຊື້ໄປໃຫ້ພວກອ້າຍກິນ ຢາກໃຫ້ອ້າຍກິນໄດ້ກິນເນາະ. ເອົາ ຊື້ເຄື່ອງເຮົາບັດນີ້ນະ. ທຸກຢ່າງລະ ຂອງກ້ຽງ ທຸກຢ່າງລູກ. ຫາແມ່ອັນທາງດຽວກັນ ດຽວຫາເດີ. ເອົາແອັບເປິ້ນເນາະ. ເອົາແມ່ອຽງນີ້ຊິເອົາຫຍັງ? ເອົາແຕ່ແອບເປິ້ນນີ້ບໍ່? ມີແຕ່ນີ້ ເອົາໂລໜຶ່ງ ອັນນີ້ກິນໄດ້ບໍ່? ໂອ້ ຜັກອັນນັ້ນ ເອີ ເອົາໂລດ. ເອົາໃສ່ຖົງເລີຍເຮີ້ຍ ກິນແຕ່ໝາກໄມ້ນີ້ແຫຼະພີ່ນ້ອງເອີຍ. ໝາກຫຍັງອີກເຮີ້ຍ? ອັນນີ້ກິນໄດ້ບໍ່? ກິນບໍ່ໄດ້ ຫວານເດ້. ກິນໄດ້ໝົດ ຊື່ວ່າໝາກໄມ້ຫັ້ນ. ບໍ່ໄດ້ໄດ້ວະ ໄຂມັນໄມ່ຊອບເຫລອ? ດຽວເອົາໝາກກັນ ເອົາເງິນນີ້ ໝາກໃດ ໝາກເອົາ ເອົາໃສ່ ເອົາສະຫຼັບກັນຕິ ມັນເທົ່າໃດເລີຍນີ້? ຮອດແລ້ວ ໂອ້ຍ ຢາກ ຄືບໍ່ເອົາໝາກໂຕນັ້ນໃສ່? ມະນາວມີແລ້ວ ຈະເອົາໄປຕຳສົ້ມ. ໂລໜຶ່ງຍັງບໍ່ຮອດ ເອົາມາໃສ່ກາຍ. ລວມບໍ່ໄດ້ ລາຄາຕ່າງ. ເອົາມາເປີດ ເປີດເນາະ ເຂົາກໍລາຄາຕ່າງ. ເທົ່າໃດ? ແມ່ເຈົ້າຫັ້ນ 50 ເຈົ້າ 35 ລູກ 85 ພັນ ເອົາໂດດເລີຍເນາະ ຕື່ມເລີຍ. ຂ້ອຍກໍໄດ້ 35 85 ລູກ ບໍ່ຍາດ ຈານຈ່າຍໄວ້ສອງກໍໄດ້. ຂອບໃຈຈ້າ ພໍດີລູກ. ຊື້ແຊນວິດຊ່ອຍເດີ ໝູເດີ. ເອີ ຊິໃຫ້ຊີ້ນໝູເສຍອີກເດີ. ເສຍແລ້ວອະ ໃສ່ກະຕ່າມາມື້ນີ້. ເອົາໃນບັກນາວ. ບໍ່ເຄີຍມາຈັກເທື່ອເດ້ ມາມື້ແລກເດ້ນີ້. ມາ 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 ຈັກກ່ອງ ສອງກ່ອງ. ອັນນີ້ເອົາຊູຊິ ອັນນີ້ແຊນວິດເດ້ ເກົາຫຼີມັນ. ເອີ ມາ ມາ ມາຊ່ອຍນະ ມາຈັກກ່ອງ ສອງກ່ອງ. ເອົາກ່ອງນີ້ໃຫ້ກິນກໍໄດ້ ໃຫ້ກິນກໍໄດ້. ເດັກເອົາແນ່ ບໍ່ກິນບໍ່ໄດ້. ມາບ້ານເຈົ້າຄັ້ງແລກເດ້ນີ້ຫາ ບໍ່ເຄີຍມາຈັກເທື່ອໃດ. ເຄີຍເຫັນແຕ່ໃນໂທລະສັບ ຕົວຈິງນາງງາມເນາະ. ເທົ່າໃດຫະ? 20 ພັນລູກ. ເອົາສາມກ່ອງ 50 ພັນ ເອົາຊ່ອຍເອື້ອຍດີກວ່າ. ຢ້ານຫຼົງປະ. ເຈົ້າຈະໄປເຫັນຊື້ນ້ຳຕານ ນ້ຳອັນນັ້ນມັນເຮັດ ເອີ ນ້ຳຕານ ເຈົ້າຊື້ຈັກຖົງນະ? ສອງ ເຂົ້າປຸ້ນຫະ ສອງ ສອງຖົງຊິພໍໄປກິນເນາະ. ອາລີແມ່ເອີຍ ສອງຖົງບໍ່ໄດ້ພໍອີ່ມເນາະ ມັນຫຼາຍຄົນເນາະ. ນີ້ ບໍ່ໄດ້ ເມື່ອນີ້ເນາະ ອ້ອງ ເມື່ອນີ້ນະ ບໍ່ແມ່ນແຕ່ ມັນຊິໄດ້ພີ່ເອື້ອຍແດ່ນະ ຊິໄດ້ມານະ. ໂດຍ ເອີ ຢ່າຟ້າວ ຢ່າເຮັດໜັກ. ໝາກອັນນັ້ນບໍ່ມີເນາະ. ເດ້ ໝາກເລັ່ນ ໝາກນາວ. ເອີ ຄັນຈະເມືອ ຍັງຄິດຈະແມ່ນກິນຫຍັງ. ມີໝາກນາວ ຝາກແມ່ເດີ. ເອີ ຝາກໂລດ. ເອົາໄປຫາດຕາແຫຼມກັນເດີ. ເອີລະ ໄປຫຍັງ? ຍັງນ້ຳຕານ ຊື້ຫຍັງ? ໃນຖົ່ວດິນ. ພໍແລ້ວ ແຄ່ນີ້ກໍຈົ່ງໄວ້ແດ່ເງິນນັ້ນ. ພໍ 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 ປະຢັດກິນຫຼາຍມື້ ມື້ໃໝ່ຊິໃຫ້ຢາກໃດ. ຮູ້ຈັກປະຢັດແດ່ຊື້ຫະ. ຢູ່ຜັກຫອມ ຢູ່ຫັ້ນ ບໍ່ມີ ເບິດແລ້ວ ບໍ່ມີ ມາເບິດຊະ. ແມ່ນ ມາເລາະ ສະບາຍດີພີ່. ໂອ້ຍ ເວົ້າໜ້ອຍ ດຽວເບິ່ງກູບືນ ງົວແກ່ກູຢາກຕາຍແລ້ວ. ໄປກິນນ້ຳ ຢ່າໄປແກະລາຍງົວນະ. ໂອ້ຍ ມາມື້ ກູກໍຢ່າລະເບີດ ແກ່ຫຼາຍ ຫົວແກ່ຄົນນີ້ ຈ່ອຍແທ້ ເຊົ້ານີ້ມາອີກແລ້ວເນາະ ແມ່ນແລ້ວ ມາແຕ່ບ້ານ ໃຫ້ງົວແຕ່ແກ່ ແກ່ງົວແດ່ຈັກບາດ. ແມ່ນຫຍັງອັນນີ້? ແມ່ນເນາະ ເອື້ອຍ ຂີງນີ້ ຂີງ ຂີງ ຂາຍຈັ່ງໃດ? ເອົາເຄິ່ງໂລໄດ້ບໍ່? ເອົາໂລລົງໄປໂລດ ເອົາໂລໜຶ່ງເລີຍຊັ້ນນະ ເຮົາຊິໄປປູກເວີຍ ມັນເອົາໄປປູກກໍໄດ້ນີ້ ໄດ້ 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 ເນາະ ເຮົາຊິໄປປູກ ເອົາໄປປູກ ໂຮມມັນນ້ຳແຂງລູກ ທ້ອນໃສ່ກັນໄວ້ ຊິໄດ້ເດ້ ເປື່ອຍເບິດເລີຍ ທ້ອນໃສ່ກັນ ເຍອະແຍະ ມັກຕົວນີ້ບໍ່? ອັນນັ້ນບໍ່ຈຽງ ເອົາກໍໄດ້ ເອົາກໍໄດ້ ທ້ອນໃສ່ກັນລູກ ນ້ຳກ້ອນ ໄປໂລດ ຂ້ອຍລືມຜັກຫັກພາເວີຍ ອັນນີ້ຕ້ອງທຸງໃນ ຈັ່ງນັ້ນກໍໄດ້ ມາເລາະເດີ ມາເລາະເດີ ມັນບໍ່ແຮງດອກ ເດັກມາເລາະເດີ ມາແມ່ ມາຫຼິ້ນສະຫວັນນະເຂດ ຜູ້ໃດ? ມາເລາະນີ້ນະ ນ້ອງຈຽງ ມັນດິນຫຼາຍເດ້. ມາແຍ່ງກັນຈ່າຍ ພໍດີເລີຍ ເດ້ໄປຫານີ້ ຄົບເນາະ ແມ່ນແລ້ວ 25 ຫຼືວ່າ 35? 35 ກໍວ່າຢູ່ ຈຽງວ່າ 25 ວ່າ ໂອເຄ ນີ້ກ່ອນເດີພີ່ນ້ອງ ມັນມີເພງມາແລ້ວ.